ຮອງເສນາທິການທະຫານແຂວງຜົ້ງສາລີ ສະຫຼຸບວຽກງານຮອບດ້ານປະຈຳປີ 2023 ແລະ ວາງທິດທາງແຜນການ 2024. ໃນຕອນເຊົ້າຂອງວັນທີ 26 ມີນາ 2024 ນີ້, ຮອງເສນາທິການທະຫານແຂວງຜົ້ງສາລີ ສະຫຼຸບວຽກງານຮອບດ້ານປະຈຳປີ 2023 ແລະ ວາງທິດທາງແຜນການ 2024 ຢູ່ທີ່ສະໂມສອນກອງບັນຊາການທະຫານແຂວງ ໂດຍການເປັນປະທານຂອງສະຫາຍພັນເອກ ວິໄລແພງ ສົມເຮືອງ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າຫ້ອງເສນາທິການ, ສະຫາຍພັນໂທ ນຸດ ດວງສີວັນ ຄະນະພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງເສນາທິການ, ມີບັນດາສະຫາຍຮອງຫົວໜ້າຫ້ອງ, ຫົວໜ້າພະແນກ, ຮອງພະແນກ ແລະ ພະນັກງານນັກຮົບເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024. ໃນໄລຍະ 1 ປີຜ່ານມາ, ຄະນະຫ້ອງເສນາທິການໄດ້ຊີ້ນຳບັນດາ 11 ພະແນກການ ແລະ ບັນດາກົມກອງເອົາໃຈໃສ່ໃນການກຽມພ້ອມສູ້ຮົບຕາມຄຳສັ່ງຂອງກົມໃຫຍ່ເສນາທິການກອງທັບ, ຈັດຕັ້ງປ້ອງກັນການເຄື່ອນໄຫວຂອບເຂດກົມກອງຮັບຜິດຊອບ ແລະ ມີຄະນະປະຈຳການບັນຊາ, ປະຈຳການສູ້ຮົບ, ກຳລັງປະຈຳການສູ້ຮົບ ແລະ ປະຈຳການເຕັກນິກວິຊາສະເພາະ, ຈຶ່ງສາມາດເຮັດໃຫ້ສະພາບໃນທົ່ວແຂວງມີຄວາມສະຫງົບໂດຍພື້ນຖານ, ເອົາໃຈໃສ່ຊີ້ນຳວຽກງານລົງກໍ່ສ້າງຮາກຖານການເມືອງໃນການປະຕິບັດສີ່ເນື້ອໃນ ສີ່ຄາດໝາຍ ເພື່ອພັດທະນາຊົນນະບົດຮອບດ້ານ ຕິດພັນກັບການປັບປຸງກຳລັງຢູ່ຮາກຖານ, ກຳລັງກອງຫຼອນ, ກຳລັງສຳຮອງ, ຊີ້ນຳກຳລັງທະຫານຊາຍແດນເຄື່ອນໄຫວລາດຕະເວນ, ກວດກາສະພາບເສັ້ນຊາຍແດນລາວ-ຫວຽດນາມ, ລາວ-ຈີນ ເພື່ອສະກັດກັ້ນປາກົດການຫຍໍ້ທໍ້ ແລະ ການເຂົ້າອອກເມືອງ, ຮັບສົ່ງສິນຄ້າທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ວຽກງານການເມືອງແນວຄິດ ໄດ້ສຶກສາອົບຮົມການເມືອງແນວຄິດເປັນກົກ ໂດຍການນຳເອົາບັນດາມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງກອງທັບມາເຜີຍແຜ່ເຊື່ອມຊຶມໃຫ້ນາຍ ແລະ ພົນທະຫານ ຮັບຮູ້ເຂົ້າໃຈເນື້ອໃນຢ່າງທົ່ວເຖິງ ແລະ ທັນການ. ວຽກງານພັກພະນັກງານ ສ້າງໄດ້ພະນັກງານສາມຮຸ່ນ, ຮຸ່ນໜຸ່ມ, ຮຸ່ນກາງ, ຮຸ່ນອາວຸໂສ. ນອກນັ້ນຍັງສົ່ງພະນັກງານນັກຮົບໄປສຶກສາຮ່ຳຮຽນຢູ່ພາຍໃນ ແລະ ຕ່າງປະເທດ ເພື່ອກໍ່ສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນຢ່າງຕໍ່ເນື່ອງ. ຄະນະໜ່ວຍພັກໄດ້ເອົາໃຈໃສ່ເຄື່ອນໄຫວດຳເນີນຊີວິດພັກ, ປັບປຸງພັກຕາມຫ້າຫຼັກການ, ສາມທິດນຳຂອງພັກ. ອົງການຈັດຕັ້ງມະຫາຊົນຊາວໜຸ່ມແມ່ຍິງໄດ້ເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ຂອງຕົນໃນທຸກຂະບວນການວຽກງານ. ທິດທາງແຜນການ ສືບຕໍ່ປະຕິບັດຕາມມະຕິກອງປະຊຸມຄັ້ງທີ 5 ຂອງອົງຄະນະພັກກອງບັນຊາການທະຫານແຂວງທີ່ໄດ້ກຳນົດໄວ້ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານຂອງອົງຄະນະພັກກະຊວງປ້ອງກັນປະເທດວາງອອກ ແລະ ສຸມໃສ່ປະຕິບັດວຽກງານຈຸດສຸມຂອງຫ້ອງເສນາທິການໄດ້ວາງອອກໃນແຕ່ລະໄລຍະ ໃຫ້ປາກົດຜົນເປັນຈິງ. ກອງປະຊຸມດັ່ງກ່າວ, ບັນດາຜູ້ແທນໄດ້ຜັດປ່ຽນການປະກອບຄຳຄິດເຫັນຕໍ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນກ້າວໆ. ພ້ອມດຽວກັນນີ້ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການມອບຮັບໃບຍ້ອງຍໍຜົນງານປະຈຳປີໃຫ້ພະນັກງານນັກຮົບພາຍໃນຫ້ອງເສນາທິການຕື່ມອີກ, ເຊິ່ງປະກອບມີປະເພດ 1 ໃບຍ້ອງຍໍຂັ້ນແຂວງຈຳນວນ 87 ສະຫາຍ ແລະ ປະເພດທີ 2 ໃບຍ້ອງຍໍຂັ້ນກອງບັນຊາການທະຫານແຂວງຈຳນວນ 38 ສະຫາຍ. ໃນກອງປະຊຸມດັ່ງກ່າວ, ສະຫາຍພັນເອກ ວິໄລ ແພງສົມເຮືອງ ປະທານກອງປະຊຸມໄດ້ໂອ້ລົມ, ເຊິ່ງໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະ 1 ປີຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຄະນະຫ້ອງ, ຄະນະພະແນກຈົ່ງເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບຢ່າງເປັນປົກກະຕິ, ຮັກສາຄວາມສາມັກຄີ, ປະຕິບັດຕາມພາລະບົດບາດ, ສິດໜ້າທີ່ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານຂອງກະຊວງປ້ອງກັນປະເທດ, ກໍຄືຂອງກອງບັນຊາການທະຫານແຂວງວາງອອກໃນແຕ່ລະໄລຍະໃຫ້ມີຜົນສຳເລັດເປັນກ້າວໆ, ເພື່ອຮັບປະກັນໃຫ້ສະພາບໃນຂອບເຂດຄວາມຮັບຜິດຊອບມີຄວາມສະຫງົບປອດໄພຢ່າງໜັກແໜ້ນ.